ຈັບກຸມກຸ່ມຄົນລັກລອບຂຸດຄົ້ນຄຳຕົກຂ້ອນແບບຜິດກົດໝາຍ ຢູ່ເມືອງອະນຸວົງ ແຂວງໄຊສົມບູນ. ວັນທີ 31 ພຶດສະພາ 2026 ທ່ານ ໄຊຍະເດດ ວົງສາລະວັນ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ທັງເປັນຄະນະສະເພາະກິດຕິດຕາມກວດກາແຮ່ທາດ ພ້ອມດ້ວຍຄະນະ ໄດ້ນຳພາອົງການຈັດຕັ້ງທີ່ກ່ຽວຂ້ອງ ລົງເຄື່ອນໄຫວກວດກາ ແລະ ລາດຕະເວນເພື່ອຕິດຕາມ ແລະ ສະກັດກັ້ນການເຄື່ອນໄຫວແບບຜິດກົດໝາຍ ຢູ່ເຂດຫ້ວຍນ້ຳບ້ານນ້ຳຍ້ອນ ເມືອງອະນຸວົງ ແຂວງໄຊສົມບູນ. ຜ່ານການລົງກວດກາຕົວຈິງຂອງເຈົ້າໜ້າທີ່ ສາມາດກວດພົບ ແລະ ເຂົ້າຈັບກຸມກຸ່ມຄົນທີ່ກຳລັງລັກລອບຂຸດຄົ້ນແຮ່ຄຳຕົກຂ້ອນແບບຜິດກົດໝາຍ, ເຊິ່ງສາມາດກັກຕົວຜູ້ຮ່ວມຂະບວນການ ຫຼື ກຳມະກອນໄດ້ທັງໝົດສາມຄົນ. ພ້ອມດຽວກັນນັ້ນ, ເຈົ້າໜ້າທີ່ຍັງສາມາດຍຶດເຄື່ອງຂອງກາງທີ່ນຳໃຊ້ເຂົ້າໃນການກະທຳຜິດໄດ້ເປັນຈຳນວນຫຼາຍ, ເຊິ່ງປະກອບມີ ລົດຈົກ ຫຼື ລົດຂຸດ ຈຳນວນສອງຄັນ, ຕະແກງໃຫຍ່ສຳລັບຮ່ອນແຮ່ຄຳຈຳນວນໜຶ່ງອັນ, ຈັກດູດນ້ຳຂະໜາດໃຫຍ່ຈຳນວນສອງເຄື່ອງ, ນ້ຳມັນກາຊວນຈຳນວນຫ້າຖັງ, ຖັງລະ 200 ລິດ, ບາງຮ່ອນຄຳຈຳນວນສາມບາງ, ຜ້າພົມ ຫຼື ຜ້າດັກຄຳຈຳນວນ 12 ຜືນ, ທໍ່ດູດນ້ຳຈຳນວນສອງກໍ. ພ້ອມດຽວກັນນີ້, ຄະນະສະເພາະກິດ ໄດ້ນຳເອົາອຸປະກອນ ແລະ ພາຫະນະໃນການຂຸດຄົ້ນແຮ່ຄຳຕົກຂ້ອນທີ່ຍຶດໄດ້ໄປໄວ້ທີ່ກອງບັນຊາການປ້ອງກັນຄວາມສະຫງົບແຂວງ ເພື່ອເປັນຫຼັກຖານອ້າງອີງໃນການດຳເນີນຄະດີຕໍ່ຜູ້ລະເມີດກົດໝາຍ.